ສະບາຍດີເບິດສູ່ຜູ້ສູ່ຄົນເດີ. ມື້ນີ້ຜູ້ຂ້າມີໂອກາດໄດ້ມາຢ້ຽມຢາມສິລະປິນ ຖືວ່ານັບເປັນສິລະປິນແຫ່ງຊາດກໍວ່າໄດ້ເນາະ. ເພິ່ນເຄີຍໂດ່ງດັງໃນສະໄໝຜູ້ຂ້າຍັງນ້ອຍ. ຊິເປັນໃຜນັ້ນໄປເບິ່ງນຳກັນເລີຍພີ່ນ້ອງເນາະ ເພາະວ່າສະໄໝນັ້ນຜູ້ຂ້າຢູ່ໄຮ່ຢູ່ນາກໍແມ່ນຟັງເພິ່ນນີ້ແຫຼະ. ຊິເປັນທ່ານໃດນັ້ນກໍໄປເບິ່ງໄປຊົມນຳກັນ. ສະໄໝນັ້ນຜູ້ຂ້າຍັງນ້ອຍ ຍັງເປັນບ່າວເນາະ ເຄີຍຟັງຢູ່ໃນວິທະຍຸແດ່ ແລ້ວກໍກາແຊັດນຳ. ຖ້າວ່າຜູ້ໃດເຫັນແລ້ວກໍຊິຄຸ້ນໜ້າຄຸ້ນຕາ ແລະ ເຄີຍໄດ້ຟັງເພງເພິ່ນແຫຼະເນາະ. ອັນນີ້ມັນມາຢ້ຽມຢາມໂຕຈິງສຽງຈິງເພິ່ນເລີຍເດີ. ໂອ້ຍ ສະບາຍດີເດີອ້າຍເດີ. ສະບາຍດີ. ອ້າວ ແນະນຳໂຕເບິ່ງອ້າຍ. ໂອ້ຍ ຂັນທອງ ວົງດົນຕີອີເລັກໂທນ ມາຢື້ມາຢາມຖາມຂ່າວ. ອະນຸຍາດເດີ ອ້າຍເຮົານີ້ມາແຕ່ໄຮ່ແຕ່ນາ ບໍ່ໄດ້ປ່ຽນເຄື່ອງນີ້ນະເນາະ. ຍັງບໍ່ໄດ້ປ່ຽນ. ໂດຍ ອະນຸຍາດພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ໄປລວກງຽງມາ. ເອົາ ອັນນີ້ນ້ອງນຸ່ງມີຂອງຕ້ອນຂອງຝາກມາເດີອ້າຍເດີ. ໂອ້ ຂອບມົກຂອບໃຈ. ມາຫຼິ້ນນຳເພິ່ນ ຢ່າງຂີ້ແຕກຂີ້ແຕນ. ສະໄໝນັ້ນ FC ເພິ່ນເລີຍແມ່ນຟັງຢູ່ໄຮ່ຢູ່ນາ ແລ້ວເປັນເພງລູກທົ່ງ ລູກທົ່ງບ້ານນາ ເນາະ ເນາະ. ຮະ? ຊິຫວານດີເນາະ. ໂດຍ ອ້າຍກິນໄດ້ບໍ່ລະ? ຮະ? ອ້າຍກິນໄດ້ບໍ່ລະ? ກິນບໍ່ໄດ້ນ້ອຍ. ນ້ອງນີ້ກິນບໍ່ໄດ້. ກິນບໍ່ໄດ້ເນາະ. ໂດຍ. ອ້າຍກິນບໍ່ໄດ້ ຄັນມັນນ້ອຍ. ໂອ້ ໂອ້ຍ ອ້າຍເຮົາກໍມີມຸກ ມີມຸກໃຫ້ຊວນຫົວເດີພີ່ນ້ອງເດີ. ແນວຄົນມັກມ່ວນເນາະ ໃນໃຈເປັນສິລະປິນ. ໄປລວກງຽງມາ. ໂອ້ ໄປລ້ຽງງົວຫັ້ນນະ ລ້ຽງງົວ. ນີ້ແຫຼະຊີວິດຈິງຂອງອ້າຍ. ເອົາ ແນະນຳໂຕເດີວ່າຊື່ຫຍັງ ຊື່ຫຍັງ? ສະບາຍດີ ມິດຮັກແຟນເພງທຸກຜູ້ທຸກຄົນ ຢູ່ໃກ້ແລະໄກ ຫຼືວ່າຢູ່ຕ່າງປະເທດ ຢູ່ທາງບ້ານເມືອງເຮົາ ເມືອງລາວເຮົາກໍໄດ້. ມື້ນີ້ຫົວໜ້າວົງດົນຕີອີເລັກໂທນ ນ້ອງຮັກນ້ອງແພງ ແລະ ມາຢ້ຽມມາຢາມຖາມຂ່າວທາງນ້ອຍ ວິລະເສນ ນີ້ລະ. ຜູ້ຂ້າກໍຊື່ນ້ອຍ ວິລະເສນ ກໍມີຫຍັງກໍຮັກແພງກັນຫັ້ນລະ ສູ່ຜູ້ສູ່ຄົນຫັ້ນລະ. ແລ້ວກໍກົດໄລກົດແຊໃຫ້ທາງນ້ອຍ ວິລະເສນແດ່ ແລ້ວກໍມາແຕ່ລວກງຽງ ມາລ້ຽງແຕ່ລ້ຽງງົວ ກໍຈັ່ງວ່າມາຢ້ຽມຢາມຖາມຂ່າວນ້ອງຊາຍ ມາຢ້ຽມຢາມຖາມຂ່າວທາງບ້ານທາງເຮືອນພີ້ ກໍຈັ່ງວ່າຮັບຕ້ອນຄ້ຳຊູກັນ ກໍຈັ່ງວ່າໃຫ້ຢູ່ດີມີແຮງ ນ້ອງຊາຍຜູ້ມາຢ້ຽມຢາມຖາມຂ່າວກໍໄດ້. ໂອ້ຍ ກໍມາຢ້ຽມຢາມຖາມຂ່າວອ້າຍແດ່. ໂດຍ ເຫັນວ່າຢູ່ກວນຢູ່ໄກກໍໄດ້ ໂດຍ ຫຼືວ່າເຫັນວ່າຢູ່ບ້ານນອກຄອກນາກໍໄດ້ ມາຢ້ຽມຢາມຖາມຂ່າວກັນແດ່. ແມ່ນໆ ໄປມາຫາສູ່ກັນ ແດ່ ບໍ່ລືມ ເພາະວ່າອັນນີ້ເປັນແຟນຄລັບ ຫຼືວ່າເປັນ FC ເພິ່ນແຕ່ນ້ອຍພຸ້ນແຫຼະ ຟັງເພງເພິ່ນຢູ່ໄຮ່ຢູ່ນາ ກໍມັກ ແລ້ວກໍຮ້ອງອີກ ຈະມີຫຼາຍເພງພີ່ນ້ອງ ຄິດເຖິງຊູ້ຜູ້ເປັນດວງໃຈແດ່ ຄິດເຖິງລຳຍອງ ໂອ້ຍ ແລ້ວກໍອັນນ່າ ມີຫຍັງກໍດອກ ພາບແຜນກາຍເນາະ ພາບແຜນກາຍ ແລ້ວກໍອັນນ່າ ແລ້ວກໍລືມນ້ອງບໍ່ລົງບໍ ຈັ່ງຊີ້ ຄົນທີ່ເຂົາລືມ ຈັ່ງຊີ້ ສາວນາໄກຖິ່ນ ສາວນາໄກຖິ່ນ ຈັ່ງຊີ້ນະ ແລ້ວກໍລົດເກົ່າສາວເມີນບໍ ຈັ່ງຊີ້ ໂດຍ ແມ່ນໆ ແລ້ວກໍຫຼາຍໃຈແຕ່ຢ່າຫຼາຍຮັກ ຈັ່ງຊີ້ເດ້. ສະໄໝນັ້ນເປັນກາແຊັດເນາະ ອ້າຍເນາະ. ແມ່ນລະ ເປັນກາແຊັດ ດັງຄູ່ ອັນນີ້ອະນຸຍາດເວົ້າຮ່ວມກັນເລີຍເນາະ ດັງຄູ່ກັບອາຈານວັນໄຊ ສົມສຸກ. ໂອ້ ອາຈານວັນໄຊ ສົມສຸກ ແລ້ວກະນິລັນດອນ ພອນປະສົງ ນ້ອຍ ນາທີທອງ ແລ້ວກະອາຄົມ ສົມຫວັງເດ້ ແມ່ນໆ ຊ່ວງນັ້ນນະ ແມ່ນໆ ແລ້ວກະຈັນໂທ ໂສພາເດ້ ແມ່ນໆ ຊ່ວງນັ້ນດັງຄູ່ກັນມາ ຊ່ວງນັ້ນນະ. ໂອ້ ອັນນີ້ແມ່ນ ພີ່ນ້ອງເອີຍ ແມ່ນຊີວິດຈິງຂອງເພິ່ນເດີ ອັນນີ້ອະນຸຍາດເດີເນາະ ເປັນເຮືອນຊານລານແປ້ນພຸ້ນແຫຼະ ບ້ານນີ້ແມ່ນບ້ານຢູ່ ບ້ານຢູ່ປັດຈຸບັນນີ້ ບ້ານຢູ່ບ້ານໃໝ່ໂພນແພງ ບ້ານໃໝ່ໂພນແພງ ເມືອງ ເມືອງໄຊທານີເຮົາ. ຂຶ້ນກັບແຂວງນະຄອນຫຼວງວຽງຈັນເດີພີ່ນ້ອງເດີເນາະ ບ້ານໃໝ່ໂພນແພງ ເມືອງໄຊທານີ ນະຄອນຫຼວງວຽງຈັນ. ຜູ້ ຜູ້ໃດຢາກມາເບິ່ງຊີວິດໂຕຈິງເພິ່ນກະມາໄດ້ ມາຢາມ ຖາມຂ່າວເພິ່ນໄດ້ເນາະ ເພິ່ນກະ ບໍ່ເປັນຫຍັງ. ອະນຸຍາດເນາະອ້າຍເນາະ ໄດ້ຍິນຂ່າວກະສຸຂະພາບຕອນນັ້ນກະລົ້ມລຸກຄຸກຄານເນາະອ້າຍເນາະ. ໂອ້ ແທ້ລະບໍ່? ນີ້ເຂົ້າຂາດແລງແກງຂາດໝໍ້ແຕ່ຕອນນັ້ນ. ເມຍນີ້ ໂອ້ຍ ໄດ້ ຄັນວ່າໄປຮ້ອງລຳທຳເພງມາ ໄປຊອກເບ້ຍຫາເງິນມາກະປິ່ນປົວຕັ້ງແຕ່ກັນ. ໂດຍ ລູກເມຍຫັ້ນກະສິ້ນຂາດໜ້າຜ້າຂາດຫຼັງ. ໂດຍ ບໍ່ໄດ້ຊື້ເຄື່ອງຊື້ຂອງໃຫ້ລູກໃຫ້ເມຍນຸ່ງເລີຍ ເມຍກະມາປົວຕັ້ງແຕ່ຜົວ. ອັນນີ້ຊີວິດຈິງຂອງອ້າຍນ້ອຍ ວີລະເສນເດີ ເພິ່ນເລົ່າສູ່ພີ່ນ້ອງ FC ເຮົາໄດ້ຟັງ. ໄປເຮັດວຽກສວນຊານໄຊ ເພິ່ນຈ້າງຮັບຈ້າງຮັບບ່າຍກໍໄປຮັບຈ້າງນຳເພິ່ນ ທັງເຈັບຫົວຮ້ອງຄາງ ໂອ້ຍ ໂອ້ຍ ຢູ່ຊັ້ນໄປກໍໄດ້. ອັນນີ້ຢູ່ຍາດຖາມອ້າຍວ່າ ດຽວນີ້ຍັງຮ້ອງເພງໄດ້ດີຢູ່ບໍ່? ເປັນຈັ່ງໃດທຸ້ມສຽງ? ແຕ່ດຽວນີ້ຫັ້ນ ມັນກະ ສຽງນີ້ກະຄືເກົ່າຫັ້ນ ເລື່ອງນ້ຳສຽງ ແຕ່ວ່າຫາກລີ້ນນີ້ມັນຫຼົບ ຫຼົບໄປຫຼົບມາ ມັນຢາກຍາກ ເພາະວ່າເຮົາປ່ອຍລົມອອກ ຄ່ອຍອອກແຮງບໍ່ ໂດຍ ໂດຍ ກັບນຳລີ້ນເຮົາເນາະ. ໂດຍ ໂອ້ຍ ຈັ່ງວ່າພີ່ນ້ອງເອີຍ ອັນແຂງກໍບັດມາແຂງຕັ້ງແຕ່ອັນລີ້ນ ອັນແນວມັນຢາກແຂງໃຫ້ກັນແລ້ວບໍ່ແຂງ ເຈົ້າວ່າ ໂອ້ຍ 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 ຈະແມ່ນຊາດ ເນາະ ເນາະ ໂອ້ຍ FC ຄອມເມັນມາເດີວ່າຢາກຟັງເພງເພິ່ນບໍ່ ຊິຍ້ອນເອົາເພງເພິ່ນມາແບບຄອບເວີ ແບບເສບສົດນີ້ ໃຫ້ຄອມເມັນມາຫຼາຍໆເດີ. ຜູ້ໃດຢາກຟັງສຽງແທ້ ໂຕຈິງສຽງຈິງ ອ້າຍນ້ອຍ ວີລະເສນເດີນີ້ເດີ. ສະນັ້ນມື້ໜ້າ ຜູ້ຂ້າ ຄັນຖ້າວ່າຢາກຟັງແທ້ນະເນາະ ແລ້ວກະຕິດຕາມໃນຊ່ອງເພິ່ນໄດ້ເນາະ ອັນຊ່ອງອ້າຍ ເອົາ ຝາກຊ່ອງອ້າຍທາງເຟສບຸກ ຊ່ອງທາງອັນນ່າ ເຟສບຸກ ອາຈານວັນໄຊ ສົມສຸກເດ້. ອໍ ອັນນັ້ນແມ່ນແປວ່າອັດຜົນງານໄປອອກຫັ້ນເນາະ. ອັນເພິ່ນເຮັດມາໃຫ້ສອງເພງ ໂດຍ ໄປອັດໃຫ້ເພິ່ນ ຕາເວັນແດງແຫ່ງຄວາມຮັກຫັ້ນເພງໜຶ່ງ ແລ້ວກະຊີວິດນ້ອຍ ວີລະເສນ ເພງແລກ. ໂດຍ ໂດຍ ອັນນີ້ນ້ອງກໍໄດ້ຕິດຕາມ ຜູ້ຂ້າໄດ້ຕິດຕາມມາເດີ ຜົນງານເພິ່ນເດີ ມ່ວນເດີ ເຂົ້າໄປຕິດຕາມເດີພີ່ນ້ອງເດີ ເຂົ້າໄປຟັງໃຫ້ເພິ່ນແດ່ເນາະ. ຊີວິດນ້ອຍ ວີລະເສນ ເຂົ້າໄປອັນເບິ່ງໂລດ ຂອງຊ່ອງຂອງອາຈານວັນໄຊ ສົມສຸກເດີ ແມ່ນ ຕາເວັນແດງແຫ່ງຄວາມຮັກ. ໂດຍ ນຳແຟນເພງຫຼາຍໆ ທີ່ມາຊຸກຍູ້ອຸດໜູນ ຊຸກຍູ້ທາງນ້ອຍ ວີລະເສນມາ ທີ່ຜ່ານມາກໍໄດ້ ຂໍຂອບອົກຂອບໃຈຫຼາຍໆ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ ແຟນເພງທຸກໆຄົນກໍໄດ້ ສາທຸ ເທວະດາຟ້າດິນ ພະອິນພະພົມ ແມ່ນາງທໍລະນີ ໃຫ້ຮັກສົມຮັກສາແຟນເພງທຸກຄົນເລີຍ ທັງພາຍໃນ ແລະ ຕ່າງປະເທດເນາະ ແລະ ເນາະ ທັງພາຍໃນ ແລະ ຕ່າງປະເທດເລີຍ ສາທຸ. ນີ້ແຫຼະພີ່ນ້ອງເນາະ ຖືວ່າຊີວິດຈິງຂອງອ້າຍນ້ອຍ ວີລະເສນເດີນີ້ເດີ. ມື້ນີ້ຜູ້ຂ້າໄດ້ມາຢາມອ້າຍເຮົາ ກໍຖືວ່າຝາກໄວ້ກັບມິດຮັກແຟນເພງເບິດສູ່ຜູ້ສູ່ຄົນເນາະ. ອ້າຍນ້ອຍ ວີລະເສນນີ້ຍັງຄືເກົ່າ ໃຈຮັກມັກໃນດ້ານສິລະປິນ ຮ້ອງກ່ອມແຟນເພງມາຫຼາຍໆປີແລ້ວເນາະ ແຕ່ວ່າຊ່ວງນີ້ເພິ່ນກໍງຽບຫາຍໄປດົນ ປະມານຈັກປີອ້າຍງຽບຫາຍໄປ? 17 ປີ 18 ປີ ເນາະ 17 18 ປີແລ້ວເນາະ 18 ປີ ໂອ້ ງຽບຫາຍໄປ. ແຕ່ວ່າດຽວນີ້ກໍຖືວ່າເດີນສາຍນີ້ກໍຍາກໆແລ້ວ ເພາະວ່າເຮົາກໍແກ່ໂຕໄປແດ່ນ້ອຍເນາະ. ແຕ່ວ່າກໍຖ້າວ່າຍັງຢາກຟັງສຽງສົດບໍ່ ຫຼືວ່າຢາກຟັງຜົນງານເພິ່ນແບບເສບສົດນີ້ ກໍພີ່ນ້ອງຄອມເມັນມາຫຼາຍໆເດີເນາະ ພວກຂ້າຈະມາເຮັດຄອບເວີເພງເພິ່ນແບບເສບສົດ. ຖ້າວ່າຢາກຟັງຄອມເມັນມາບອກຫຼາຍໆ FC ທຸກຄົນ ຊິເອົາເພິ່ນມາຮ້ອງໃຫ້ພີ່ນ້ອງໄດ້ຟັງໄດ້ມ່ວນ ເພື່ອວ່າເປັນກຳລັງໃຈໃຫ້ພີ່ນ້ອງເຮົາດຳເນີນຊີວິດ ໄດ້ຟັງເພງລູກທົ່ງບ້ານນາ ເພງຊຶ້ງໆ ຫວານໆ ຍ້ອນອະດີດຕອນຍັງນ້ອຍ. ແລ້ວກະອ້າຍນ້ອຍນີ້ກະຍັງຄິດຮອດແຟນເພງເບິດສູ່ຜູ້ສູ່ຄົນເດີ. ສະນັ້ນກະຢ່າລືມ ດຽວນີ້ເພິ່ນກະຊິເລີ່ມເຮັດຊ່ອງທາງຢູທູບແດ່ ແລ້ວກະທາງຕິກຕັອກ ແລ້ວກະທາງອັນນ່າເຟສບຸກເນາະ. ສະນັ້ນກະຜູ້ໃດເຫັນພາບນີ້ແລ້ວກະໄປກົດໄລກົດແຊໃຫ້ເພິ່ນ. ມີແຕ່ວ່າອ້າຍຝາກຊື່ຊ່ອງຂອງອ້າຍເອງ ອີ່ຫຍັງ ຊື່ອັນເຟສບຸກອ້າຍອີ່ຫຍັງ ໄປຕິດຕາມ. ທັງອັນເບີໂທ ທັງແອັບນີ້ກະທັງອັນໂຕດຽວກັນລະເນາະ. ໂດຍ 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 ເບີໂທ ແຈ້ງເບີໂທກ່ອນກໍໄດ້. 52993572. ບັດນີ້ທາງເຟສບຸກເດ້ອ້າຍ ຊື່ຫຍັງ ເຟສອ້າຍ? ທາງເຟສ ຊື່ເຕ້ຍ ເຕ້ຍ ພົມມາ ຊື່ເຟສ. ໂອ້ ຊື່ເຕ້ຍ ພົມມາເດີ. ແມ່ນລະ. ຖ້າວ່າຜູ້ໃດ ນາມສະກຸນນັ້ນ ພົມມາ ພົມມາ. ໂດຍ ອັນນີ້ແມ່ນຊື່ຈິງບໍ່ອ້າຍ? ຊື່ຈິງ. ໂດຍ ນີ້ ຊື່ຈິງ ຊື່ເຕ້ຍຫັ້ນນະ. ອັນແທ້ຈິງລະ ນ້ອຍ ວິລະເສນຫັ້ນກະຊື່ຈິງເດ້. ໂດຍ ແລ້ວກະພໍດີອາຈານເພິ່ນກະເລີຍ ພໍດີມີສອງທາງ ມີສອງທາງຊື່ດຽວກັນເລີຍ ກະພໍດີເໝາະສົມ ເພິ່ນກະເລີຍຕັ້ງຊື່ນີ້ໃຫ້ເລີຍ. ໂດຍ ນ້ອຍ ວິລະເສນ. ໂດຍ ແທ້ຈິງລະມັນບໍ່ມີພົມມາ. ໂດຍ ນ້ອຍ ວິລະເສນ ພົມມາ ທຳມະດາເພິ່ນກະໃສ່ພົມມານາມສະກຸນໃຫ້. ໂດຍ ແທ້ຈິງລະຊື່ແທ້ກະນ້ອຍ ວິລະເສນນະ ແຕ່ກ່ອນກະໄດ້ ຂອງແນວນ້ອງ ອ້າຍກົກກະມີຄົນໜຶ່ງໄດ້ຊື່ເຄນ ແລ້ວກະນ້ອຍ ວິລະເສນ ຈັ່ງຊີ້ນະ. ໂດຍ ເພິ່ນຕັ້ງຊື່ມາ ຊື່ຫຼິ້ນຫັ້ນມັນຊື່ເຕ້ຍ ຊື່ເຕ້ຍ ຊື່ ມັນລະມີສອງຊື່ ສາມຊື່ພຸ້ນລະ. ໂດຍ ສອງສາມຊື່ພຸ້ນລະ. ອັນນັ້ນເຮົາໃຊ້ຊື່ໃນນາມສິນລະປິນ ປະສົມປະສານໄປເນາະ. ພໍດີ ນ້ອຍ ວິລະເສນ ອາຈານເພິ່ນກະເລີຍວ່າ ໃສ່ນ້ອຍ ວິລະເສນ ເລີຍກະຖືວ່າເປັນຊື່ເກົ່າ ຊື່ເດີມມາແທ້. ໂດ່ງດັງຕາມເພິ່ນ ອັນນ່າ ຕັ້ງໃຫ້ເນາະອ້າຍເນາະ. ສະໄໝນັ້ນກໍຖືວ່າດັງສົມຄວນນະ ອ້າຍນ້ອຍ ວິລະເສນ. ແມ່ນລະບໍ່? ດັງ ດັງ. ຊ່ວງນັ້ນດັງສົມຄວນຢູ່ລະບໍ່? ໂດຍ ເປີດແຮງເທົ່າໃດແຮງດັງແຮງ. ນີ້ແຫຼະ. ສະນັ້ນດຽວນີ້ທາງອ້າຍເພິ່ນນະ ມີຊ່ອງທາງດຽວເນາະ ມີເຟສບຸກ ຊື່ເຕ້ຍ ພົມມາ. ຜູ້ໃດເຫັນກໍໄປກົດຕິດຕາມ ກົດໄລກົດແຊເພິ່ນແດ່ເດີ ເປັນເພື່ອນເພິ່ນແດ່. ສະນັ້ນຕໍ່ໆໄປເພິ່ນກໍຊິສ້າງໃນຊ່ອງຂອງເພິ່ນທາງຢູທູບ ແລ້ວກະຕິກຕັອກ. ສະນັ້ນຕໍ່ໄປອ້າຍເພິ່ນກໍຊິເຮັດໂຕນີ້ ເພື່ອວ່າໃຫ້ພີ່ນ້ອງໄດ້ເບິ່ງໄດ້ຊົມຊີວິດປະຈຳວັນຂອງເພິ່ນ ແລ້ວກະດຳລົງຊີວິດຂອງເພິ່ນເປັນແນວໃດ ຕິດຕາມແຟນຄລັບແຟນເພງ. ຂໍຂອບອົກຂອບໃຈຜູ້ໃດເຂົ້າມາແລ້ວກໍຢ່າລືມກົດໄລກົດແຊກົດຕິດຕາມເນາະ ເພື່ອໃຫ້ກຳລັງໃຈອ້າຍນ້ອຍ ວິລະເສນ. ຂໍຂອບໃຈຫຼາຍ ໆ ແລ້ວກະ ທຸກຜູ້ທຸກຄົນກໍໄດ້. ແລ້ວກະຜູ້ໃດຢາກຟັງສຽງສົດ ມື້ນີ້ຈະມີສຽງສົດໜ້ອຍໜຶ່ງເນາະ ຈາກອ້າຍນ້ອຍ ວິລະເສນ ແລ້ວກະຜູ້ໃດຢາກຟັງອັນນ່າ ອ້າຍນ້ອຍຫັ້ນນະ ມາຮ້ອງເພງຄືນໃຫ້ກ່ອມແຟນເພງຫັ້ນ ຖືວ່າຄອມເມັນມາບອກຫຼາຍໆເດີ ໃນຄລິບວ່າຢາກຟັງ ຢາກຟັງກໍແມ່ນຊິຈັດໃຫ້ເນາະ ຜູ້ຂ້າຊິຈັດໃຫ້. ຄລິບຕໍ່ໄປຖ້າວ່າຢາກຟັງໄດ້ເນາະ ຖ້າວ່າຢາກຟັງແທ້ນະ ຄົນຄອມເມັນມາບອກຫຼາຍໆວ່າຢາກຟັງ. ອັນນີ້ແມ່ນຕົວຈິງສຽງຈິງ ເພາະວ່າມີບາງຄົນຫັ້ນກະມີເງົາສຽງຂອງອ້າຍນ້ອຍແດ່ ຫຼືວ່າອາຈານອາຄົມແດ່ ເພິ່ນໄດ້ເບິ່ງຄລິບໄປແລ້ວ ເພິ່ນກໍສະເໜີຢາກໃຫ້ຮ້ອງເພງອ້າຍນ້ອຍ ວິລະເສນນີ້ຫຼາຍຄົນຢູ່. ແຕ່ວ່າຖ້າຜູ້ໃດຢາກຟັງຕົວຈິງສຽງຈິງຫັ້ນນະ ນີ້ແຫຼະພີ່ນ້ອງ ຄັນຜູ້ໃດຢາກຟັງຕົວຈິງສຽງຈິງ ໃຫ້ຄອມເມັນມາບອກຫຼາຍໆເດີເນາະ ເພາະວ່າຜູ້ຂ້າຊິຈັດໃຫ້ຕາມຄຳຂໍ. ແລ້ວກະຢ່າລືມຄອມເມັນບອກຫຼາຍໆ.